ຮູ້ຈັກຕັດກະໄດ້ ກະເປັນແມ່ນບໍ່? ແມ່ນ ເປັນນະ. ໂອ້ ນ້ອງປາເຢັງເປັນທຸກຢ່າງພີ່ນ້ອງເນາະ. ບໍ່ ມີແຕ່ປູກສະຫຼອຍ. ຮະ? ມີແຕ່ປູກສະຫຼອຍ. ປູກສະຫຼອຍເນາະ. ແມ່ນ. ເຫື່ອໄຫຼໄຂ່ຍ້ອຍພີ່ນ້ອງ ເຫັນບໍ່? ບ່າວນຶກ ໂອ້ຍ ມື້ນີ້ບ່າວນຶກກໍມັນແຮງພີ່ນ້ອງເນາະ ມັນກວ່ານ້ອງປາເຢັງອີກ. ຢອກໆ ພີ່ນ້ອງເນາະ. ປາຈີລໍ ປາຈີລໍ. ໄປມາ ເຮົາ ອັນບ່າວນຶກ ອັນນີ້ ເບິ່ງແມ່ປ້າ ນ້ອງລາຢູ່ ມ.6 ຄືກັນບໍ່? ບໍ່ ມ.5. ເອີ ມ.5 ເນາະ. ລຸ້ນນ້ອງ. ເອີ ນ້ອງລາກໍໄດ້ທີໜຶ່ງແມ່ນບໍ່? ແມ່ນ. ກິນເຂົ້າລ້າໆບໍ່? ເອົາເຂົ້າເຈົ້າໃສ່ ເອົາເຂົ້າໃສ່ນ້ຳ. ເອີ ກິນເຂົ້າອາບນ້ຳຄືເຂົາວ່າ. ເອີ ແມ່ນກໍກິນເຂົ້າອາບນ້ຳ. ແມ່ນ. ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປເຊັ່ນເກົ່າເຊັ່ນເຄີຍ. ມື້ນີ້ບ່າວນຶກໄປໄຊຍະ ໄປໃນເມືອງທຸກຄົນເນາະ ແລ້ວບ່າວນຶກກັບຄືນມາແລ້ວຈະໄປແວ່ຫຼິ້ນນຳນ້ອງປາເຢັງ ຢູ່ບ້ານກິ້ວແຄມ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອ ພີ່ນ້ອງເນາະ. ບ່າວນຶກກະໄດ້ຊື້ອັນເຂົ້າຈີ່ ຫຼືວ່າຢູ່ທາງໄທນີ້ເອີ້ນວ່າເຂົ້າໜົມປັງບໍ ພີ່ນ້ອງເນາະ. ນີ້ໆ ນະ ມາເບິ່ງນີ້ ນີ້ຊື້ເຂົ້າຈີ່ ແລ້ວກະມີນົມເດ້ ໄປຝາກແມ່ຂອງນ້ອງປາເນາະ. ຊື້ມາຕັ້ງແຕ່ຕົວເມືອງໄຊຍະພຸ້ນໄດ໋ພີ່ນ້ອງ ແຕ່ວ່າຢູ່ອັນບ້ານນ້ຳເຮຍພຸ້ນກະມີຢູ່ ຂະໜົມປັງ ອັນຫຍັງເກາະ ເຂົ້າຈີ່ປາເຕ້ເພິ່ນເອີ້ນເນາະ ຢູ່ລາວຫັ້ນນະ. ນີ້ໄປຝາກນ້ອງປາຂະໜົມເດ້ເນາະ. ຕອນນີ້ກະໃກ້ຊິຮອດອັນເຮືອນນ້ອງປາແລ້ວເນາະ. ເຮືອນ ບ້ານນ້ອງປາກະຢູ່ມໍ່ໆນີ້ເນາະ ຂີ່ລົດໄປອີກປະມານ 100 ແມັດກະຮອດແລ້ວເນາະ. ເຮົານຶກເປີດກ້ອງຢູ່ນີ້ກ່ອນ ແລ້ວບາດນັ້ນເຮົາຈຶ່ງໄປເປີດກ້ອງຢູ່ພຸ້ນອີກເນາະ. ໂອເຄ ມື້ນີ້ນ້ອງປາວ່າຢູ່ເຮືອນວ່າຊັ້ນ ຖາງຫຍ້າສວນຢູ່ວ່າຊັ້ນພີ່ນ້ອງເນາະ. ໂອເຄ ດຽວເຮົາໄປກັນເລີຍເນາະ. ໄປນັ່ງ ໄປນັ່ງ. ຮະ? ນັ່ງຢູ່ນີ້ກະໄດ້ຕິເນາະ ບຶດໜຶ່ງຈັກໜ້ອຍຄັນມັນແດດຈັ່ງນັ້ນ ມັນມີລົມທຳມະຊາດນະ ມັນເຢັນດີນະ. ເອົາໄປ ຢູ່ນີ້ກະໄດ້ ຢູ່ນີ້ກະໄດ້. ເອີ ບຶດໜຶ່ງເຮົາໄປຖາງສວນເນາະ ດຽວອ້າຍນຶກຊິຖາງສວນຊ່ວຍຈັກ 5 ນາທີ. ຫາລອງຕິດໄມເບິ່ງດູ ຕິດເອງເດີ ເປັນບໍ່? ມັນມີບ່ອນອັນນັ້ນ ແຈ້ງບໍ່? ເອີ ມັນຮ້ອນໄດ໋ນ້ອງ ຕ້ອງເອົາມືປົກໄດ໋ເນາະ ຕາກ້ອງ. ເອີ ປະມານນີ້ແຫຼະເນາະ. ນ້ອງປາລອງອາໂລເບິ່ງດູ ໄດ້ບໍ່? ມັນມີອັນໜີບບໍ່? ມັນກະມີແມ່ເຫຼັກນຳເດ້. ເອີ ໂອເຄ ໄດ້ແລ້ວສ່ຳນັ້ນ. ໄປລອງປາກດູ ອາໂລລົງດູ ນ້ອງປາ ອາໂລ ອາໂລ ອາໂລ. ຮ້ອງເພງຈັກເພງໜຶ່ງເບິ່ງດູ ໄດ້ຍິນສຽງບໍ່? ນ້ອງຢູ່ໃກ້ໆໜ້ອຍໜຶ່ງກະໄດ້. ເອີ ນ້ອງປາຄ່ອຍເວົ້າກະໄດ້ຍິນໝົດແລ້ວບາດນີ້ ນ້ອງປາເວົ້າກະໄດ້ຍິນເດ້. ໂອເຄ ໄດ້ຍິນສຽງຫົວແລ້ວເນາະ. ໂອເຄ ຕອນນີ້ຄືບ່າວນຶກກໍມາຮອດເຮືອນນ້ອງປາເປັນທີ່ຮຽບຮ້ອຍແລ້ວເນາະ. ດຽວໃຫ້ນ້ອງປາໄປ ນ້ອງປາວ່າໄປລ້າງມືວ່າຊັ້ນພີ່ນ້ອງເນາະ. ໄປເຮັດວຽກມາເດ້ ຖາງສວນເນາະ. ມື້ວານນີ້ແຊັດຫານ້ອງປາ ນ້ອງປາວ່າເອົາຈັກຕັດຫຍ້າ ເອົາຈັກຕັດເອົາພີ່ນ້ອງເນາະ. ເອົາຈັກຕັດຫຍ້າຕັດເອົາແລ້ວ ນ້ອງປາວ່າມື້ວານນີ້ຕັດຫຼາຍຈົນຈັກເພຈັກເປວ່າຊັ້ນເນາະ. ຖ້າແມ່ນຢູ່ທາງຝັ່ງໄທແມ່ນເຂົາເອີ້ນວ່າຈັກເສຍ. ຖ້າວ່າເສຍນີ້ ຄັນຊິເວົ້າຢູ່ໃນລາວນີ້ ເຂົາວ່າຫາຍເລີຍນະ ຕົກເຮ່ຍເສຍຫາຍເລີຍທຸກຄົນເນາະ. ເອີ ນ້ອງປາເຢັງ ພ້ອມຫຼືຍັງຄັບ? ພ້ອມຈະໄປຖາງສວນຫຼືຍັງ? ເອົາຜ້າຄໍມາສ່ອງ ໃສ່ໝວກເດີ. ເອີ ດຽວນີ້ນີ້ເອົາອັນຂະໜົມປັງ ຫຼືວ່າເຂົ້າຈີ່ໃຫ້ນ້ອງປາກ່ອນ. ນົມນຳເດ້. ນ້ອງປາຍັງໜີບໄມໄປພຸ້ນແລ້ວ ນ້ອງປາເວົ້າພາສາມົ້ງ ທຸກຄົນອາດຈະບໍ່ຮູ້ ຄັນບໍ່ແມ່ນ ພີ່ນ້ອງຄົນຊົນເຜົ່າມົ້ງຢູ່ທາງລາວ ຫຼືວ່າຢູ່ຕ່າງປະເທດຫັ້ນນະ. ລອງເບິ່ງຄື້ນມັນດູ ມັນເປັນສີເຫຼືອງ. ເວົ້າແຮງແລ້ວມັນຈະເປັນສີເຫຼືອງໆເນາະ. ພໍດີບ່າວນຶກອັນໄດ້ສັ່ງໄມ້ມາພີ່ນ້ອງເນາະ. ສັ່ງໄມ້ມາແລ້ວ ເພາະວ່າ FC ໃຜຊິຊື້ໄມ້ ເພາະວ່າບໍ່ໄດ້ຍິນສຽງຜູ້ສາວມາຫຍັງຫັ້ນນະ ເວລາໄປສຳພາດ ຫຼືວ່າໄປລົມໄປພູດຄຸຍຫັ້ນນະ. ນ້ອງປາ ເອົາຂະໜົມປັງກ່ອນ. ທາງໄທເຂົາເອີ້ນວ່າຂະໜົມປັງເດ້ ບ້ານເຮົາເຂົາເອີ້ນວ່າຂະໜົມຫຍັງ ເຂົ້າຈີ່ເນາະ. ອ່ະ ຂະໜົມອັນນີ້ເດ້ ອັນນີ້ຊື່ຫຍັງ ຂະໜົມຫຍັງຮູ້ບໍ່? ຂະໜົມໃສ່ປາກແລ້ວກໍຫຍ້ຳໆ ກືນເນາະ. ບໍ່ຮູ້ຊື່ເດ້ເນາະ. ຂອບໃຈເດີ. ໂດຍ ຂອບໃຈ. ດຽວຍັງບໍ່ໄດ້ສະບາຍດີ FC ເທື່ອ. ສະບາຍດີ. ໂດຍ. ເອົ້າ ມາ ສະບາຍດີກ່ອນ. ສະບາຍດີ. ໂດຍ ສະບາຍດີ. ໄປ ໂອ້ ກ່ຽວຄັກແທ້. ດຽວບ່າວນຶກຈະລອງຊ່ວຍນ້ອງປາເຢັງທາງສວນຈັກ 1 ນາທີ ຊິໄດ້ກວ້າງຢູ່ບໍ່ເນາະ? ເອົາອັນດວງໃດນ້ອງນະ? ຕົວໃດກໍໄດ້. ໃດກໍໄດ້. ເອົາ ເອົາຫຍັງ ເອົາມືປົກກໍໄດ້ ຢ້ານມັນຖືກແດດແລ້ວມັນຮ້ອນແລ້ວມັນຈະນັ້ນນະ. ໄປທາງໃສ? ບ່ອນໃດ? ເອົາໝວກໃຫ້ອ້າຍໃສ່ກ່ອນເນາະ. ເອົາໝວກມາກໍໄດ້. ກໍຕ້ອງໃສ່ໝວກເນາະ ໃຫ້ມັນຄືຈັກໜ້ອຍແດ່ວ່າຊັ້ນ. ອີແມ່ເດ? ອີແມ່ ມື້ນີ້ອີແມ່ບໍ່ສະບາຍ. ໂອ້ ແມ່ບໍ່ສະບາຍອີກແລ້ວ. ໂອ້ ອັນນີ້ຄືວ່າດີ ເບິ່ງນີ້ດູ ມັນຄືວ່າອອກແບບນີ້ມາ ຕັ້ງປູກບໍ່ນີ້? ຫຶ? ມື້ນີ້ກໍອາກາດຮ້ອນແຮງພີ່ນ້ອງເນາະ ອາກາດຮ້ອນໆເນາະ ແດດອອກແຕ່ເຊົ້າໆ ບໍ່ຮູ້ວ່າຕອນແລງນີ້ຝົນຕົກບໍ່? ສວນນ້ອງປາມີທຸກຢ່າງເລີຍພີ່ນ້ອງເນາະ ເບິ່ງ ມີໝາກລຳໄຍ ໝາກລຳໄຍ ໝາກມະພ້າວ ແລ້ວກໍໝາກມ່ວງ ເຢັນແຮງ ຕົ້ນກ້ວຍ ໄປ ເຮົາໄປທາງບ່ອນນ້ອງ ບໍ່ມີຈັກບໍ່? ຈັກເພ ຈັກເພແລ້ວ. ແມ່ນ. ມາ ອ້າຍລອງແປງເບິ່ງດູ ໄດ້ບໍ່? ມັນເປັນແນວໃດ? ມັນຕິດບໍ່ໄດ້ບໍ່? ເມື່ອວານນີ້ນ້ອງປາເອົາຈັກຕັດບໍ່? ບໍ່ ເອົາແຕ່ພ້າ. ເອົ້າ ຄືວ່າອ້າຍເຫັນອັນຮອຍຕັດແລ້ວມັນຄືແບບພຽງໆໄວ້ ບໍ່ແມ່ນ. ທາງໃດ ທາງໃດ? ນ້ອງທາງມື້ວານນີ້ນະ ທາງຢູ່ ຢູ່ລຸ່ມນີ້ ລຸ່ມນີ້ເລີຍ. ອໍ ສ່ວນອັນພຸ້ນເດ ທາງນັ້ນພຸ້ນເດ ໝາກມ່ວງພຸ້ນເດ? ທາງແລ້ວລະ. ໃຫ້ຕາກ້ອງໄປກ່ອນ ໄປ ປະ. ໝາກມ່ວງເກັບໝົດແລ້ວບໍ່? ຍັງ. ໂອ້ ຍັງຫຼາຍຢູ່ເນາະ ໝາກມ່ວງ ແມ່ນ ພີ່ນ້ອງເນາະ. ຍັງຫຼາຍຢູ່. ໂອເຄ ແຕ່ວ່ານ້ອງປາເຢັງເອົາຈັກຕັດກໍໄດ້ ກໍເປັນແມ່ນບໍ່? ແມ່ນ ເປັນຢູ່. ໂອ້ ນ້ອງປາເຢັງເປັນທຸກຢ່າງພີ່ນ້ອງເນາະ. ຕັດຫຍ້າກໍເປັນ. ໂອ້ ນິໄສໃຈຄໍດີເນາະ ຮຽນເກັ່ງ ເສັງໄດ້ທີໜຶ່ງທຸກເດືອນແມ່ນບໍ່? ບໍ່ ເຂົາວ່າວັນນັ້ນ ນະ ບໍ່ແມ່ນ ໄດ້ຍິນນ້ອງປາເຢັງວ່າ ທາງຢູ່ນີ້ເລີຍກໍໄດ້. ຮະ? ທາງຢູ່ນີ້ເລີຍກໍໄດ້. ດຽວ ໄມ້ເນາະ ມັນເຫັນອັນໄຟບໍ່? ເຫັນ ເຫັນຢູ່. ໂອເຄ ໄຟສີຂຽວໆ ຢູ່ໃສ? ທາງນີ້ເລີຍ? ໂດຍ. ອໍ ທາງນີ້ຫວາ? ນີ້ ທາງນີ້ເນາະ. ອ້າວ ໂດຍ ທາງນີ້ຂຶ້ນໄປ. ອໍ ໂອ້ ມັນບໍ່ມີແດດເນາະ. ເຮັດຈັ່ງຊີ້ພີ່ນ້ອງເນາະ. ໂອ້ ໃຜໃຈດີ FC ກໍຊື້ຈັກໄມ້ໃຫ້ນ້ອງແດ່ດູເນາະ ນ້ອງກໍຕັດຫຍ້າເປັນເດ້. ນ້ອງປາກິນເຂົ້າອັນເຊົ້າແລ້ວບໍ່? ກິນແລ້ວ. ເຮັດຫຍັງກິນ? ຮະ? ກິນຫຍັງ? ຢ່າວ່າເດີວ່າປີ້ງຜັກກາດອີກແລ້ວ. ປີ້ງຜັກກາດທຸກມື້ເລີຍ. ຄວາມຈິງລາວກິນຫຍັງ? ຄວາມຈິງ ບອກຄວາມຈິງໃຫ້ FC ໄດ້ຮູ້ນຳເນາະວ່ານ້ອງປາກິນເຂົ້າກັບຫຍັງ ຄືວ່າເປັນຄົນງາມ ຄົນສວຍ ແລ້ວກະຮຽນເກັ່ງຫັ້ນນະ. ນ້ອງປາອັນສອບເສັງໄດ້ທີໜຶ່ງເດີທຸກຄົນ. ຕ້ອງໃສ່ໄມ້ແມ່ນບໍ່? ບໍ່ໃສ່ກໍໄດ້. ໂອ້ ເຜັດມາແລ້ວ ເອົາ ໂອ້ ມັນເຂົ້າດີທຸກຄົນເນາະ ອັນ ກ່ຽວເຂົ້າ ກ່ຽວເຂົ້າ. ເອົາ ກ່ຽວເຂົ້າໄດ້ບໍ່ນ້ອງປາ? ໄດ້. ໄດ້. ແມ່ນ. ໂອ້ ເຂົ້າ ເຂົ້າບັກດີເນາະ ມັນເຂົ້າດີກວ່າອັນຈັກຊ້ຳນະ. ໂອ້ ຈັກໜ່ອຍໄປເບິ່ງຈັກໃຫ້ນ້ອງປາເຢັນກ່ອນ ວ່າມັນເປັນຫຍັງ ຄືວ່າມັນເປມັນເພເລາະ. ຕິດບໍ່ໄດ້ບໍ່? ຮະ? ຈັກນ້ອງນະ ຈັກຕັດຫຍ້ານະ. ເປັນຫຍັງ? ຈັກຕັດຫຍ້ານະ ມັນເປັນແນວໃດ? ມັນຕິດບໍ່ໄດ້ບໍ່? ໂອ້ຍ ເຂົາວ່າເພຊື່ໆ ບໍ່ໄດ້ເບິ່ງ. ບໍ່ໄດ້ໄປໃຫ້ເຂົາແປງໃຫ້ບໍ່? ແມ່ນ. ໂອ້ ນ້ອງປາເປັນ 2-3 ເດືອນພຸ້ນຕິ ຄັນບໍ່ມີຈັກ. ຕ້ອງໄດ້ໃຫ້ FC ຊື້ຈັກໃໝ່ໃຫ້ແລ້ວນີ້. ໄປທີ່ຕົ້ນນ້ອງປາເຢັງເນາະ ຢູ່ບ່ອນຮົ່ມກໍໄດ້ ບໍ່ໃຫ້ມັນຖືກແດດ. ໂອເຄເນາະ. ເອົາ ບໍ່ເຫັນໜ້ານ້ອງປາເຢັງແລ້ວບັດນີ້ ເຫັນແຕ່ຄວາມຂະຫຍັນເນາະ ຄວາມໝັ່ນຂະຫຍັນ. ຕັດຕ່ຳບໍ່? ຖາງຕ່ຳບໍ່? ກະທຳມະດາເນາະ. ທຳມະດາ. ໂອ້ ກວ້າງແຮງທຸກຄົນເນາະ. ຕ້ອງເອົາຈັກແຫຼະເນາະ. ມັນນີ້ກະຖາງໃຫ້ FC ເບິ່ງບ່ອນເຮັດວຽກຂອງນ້ອງປາເຢັງກ່ອນ. ອ້າຍກໍບໍ່ຢູ່ເຮືອນເດ້ເນາະ ແມ່ນບໍ່? ແມ່ນ ອ້າຍກໍບໍ່ຢູ່ເຮືອນ ກໍມີແຕ່ນ້ອງປາເຢັງນີ້ແຫຼະ ເສົາຫຼັກຂອງຄອບຄົວ. ຕັດຫຍ້າ ຖ້າມີຈັກຕັດຫຍ້າກໍນ້ອງປາເຢັງກໍຕັດຫຍ້າ ຕັດຫຍ້າກໍເປັນ ເຮັດຫຍັງກໍເປັນ ແປງຄັນໄດເລື່ອນກໍເປັນ. ຂໍອະໄພພີ່ນ້ອງ ມີຫຍັງເຂົ້າປາກບ່າວນຶກ. FC ຄອມເມັນມາວ່າ ໂອ້ ນ້ອງປາເຢັງໜ້າຮັກສົດໃສ ແມ່ນ ມາລະຍາດດີໆ ວ່າຊັ້ນ ທັງງາມທັງເກັ່ງ. ອັນດັບໜຶ່ງເລີຍ ຢູ່ບ້ານຢູ່ແຄມເມືອງພຽງ. ກໍບໍ່ປານນັ້ນ ກໍບໍ່ປານນັ້ນ. ນ້ອງປາເຢັງດີເລີດແລ້ວ ເປັນນັກຮຽນດີເດັ່ນ. ຈັກໜ່ອຍເຮົາເຮັດວຽກແລ້ວ ແລ້ວກໍເຮົາກໍຂ້າໄກ່ໂຕບັກໃຫຍ່ກິນ. ນີ້ເຂົ້າຄໍອ້າຍວະ ທາງຂຶ້ນເຮົາເນາະ. ມາ ເມື່ອກີ້ນີ້ເຫັນເຂົາອັນ ອີຫຍັງ ເຂົາອັນຂາຍອັນໝາກແຕງຫຼາຍໆເນາະ ຢູ່ບ້ານເຮົາເນາະ. ແມ່ນ. ນ້ອງປາເຢັງບໍ່ໄດ້ປູກໝາກແຕງບໍ່? ບໍ່ ມີແຕ່ປູກສະຫຼອຍ. ຮະ? ມີແຕ່ປູກສະຫຼອຍ. ປູກສະຫຼອຍເນາະ. ແມ່ນ. ສະຫຼອຍນັ້ນແຫຼະ ແມ່ນລະ ອ້າຍໄປເສີດເບິ່ງຢູ່ໃນກູເກີນ. ໂອ້ ສະຫຼອຍເປັນແບບນີ້ ມັນເມັດດຳໆເນາະ. ແມ່ນແຫຼະເນາະ ບາງຄົນກໍເອີ້ນສາລີດຳ ບາງຄົນກໍເອີ້ນສະຫຼອຍກໍໄດ້ເນາະ. ແມ່ນ. ແຕ່ລະ ປະມານເດືອນຫຍັງເກາະ ເດືອນ 7 ປະມານເດືອນ 7 ນີ້ແຫຼະ ກະໄປຂາຍສະຫຼອຍຢູ່ແຄມທາງຫັ້ນເດ້. ອໍ ປະມານເດືອນ 7. ແມ່ນ. ຈັກເດືອນຕັ້ງແຕ່ນ້ອງປູກ? ຈັກເດືອນ? 3 ເດືອນ 4 ເດືອນ? 2 ເດືອນປາຍກໍໄດ້. 2 ເດືອນປາຍກໍ ມັນກໍນັ້ນແຫຼະເນາະ ໄດ້ຂາຍແລ້ວເນາະ. ແມ່ນ. ໄປຫັກສາລີສະຫຼອຍໄປຂາຍຢູ່ຕະຫຼາດ ຕະຫຼາດຢູ່ແຄມ ເປັນຕະຫຼາດພື້ນບ້ານພີ່ນ້ອງເນາະ. ຕະກີ້ນີ້ເຫັນເຂົາຂາຍອັນ ຊ່ວງນີ້ແມ່ນໝາກແຕງຫຼາຍກວ່າໝູ່ເນາະ. ແມ່ນ. ຫຼາຍໆ ໝາກແຕງ. ສະຫຼອຍຍັງບໍ່ຄ່ອຍແບບ ຍັງບໍ່ຄ່ອຍ ຫຶ ສະຫຼອຍເປັນຫຍັງ? ຍັງບໍ່ຄ່ອຍໄດ້ອັນ ດຽວເດ້ ໄດ້ຂາຍຢູ່ ແຕ່ວ່າບໍ່ຄ່ອຍ ຄົນບໍ່ຄ່ອຍປູກຫຼາຍຫັ້ນນະ ຊ່ວງນີ້ນະ. ໂດຍ. ປະມານເດືອນ 7 ນີ້ແຫຼະ ມີຫຼາຍ. ໂອ້ ມີດກ່ຽວເຂົ້າບັກດີໆ ສຸດຍອດເລີຍ. ອີຫຍັງທີ່ເປັນຂອງນ້ອງປາລະດີທຸກຢ່າງເລີຍ ມີແຕ່ຈັກຕັດຫຍ້າຫັ້ນລະເປແລ້ວ. ແມ່ນ. ໃຜເຮັດອັນເສຍ ຫຼືວ່າມັນໂປດຫັ້ນນະ ນ້ອງປາບໍ່ ຫຼືວ່າອ້າຍ? ໃຜເຮັດໂປດນະ ໃຜເຮັດເປ? ແບບບໍ່ຮູ້ ແບບຢູ່ ບໍ່ໄດ້ຕັດດົນແລ້ວມັນກະ ບໍ່ໄດ້ຕັດດົນແລ້ວ. ແມ່ນ. ມັນເປັນມ້ຽງບໍ່? ແມ່ນ. ແລ້ວມັນກະຕິດບໍ່ໄດ້ແມ່ນບໍ່? ແມ່ນ. ໂອ້ຍ ອ້າຍໝານໝາກມ່ວງ. ພີ່ນ້ອງ ໝາກມ່ວງສຸກແລ້ວ. ອໍ ແດດແລ້ວລະບັດນີ້ ປ່າ. ແລ້ວມື້ວານນີ້ນ້ອງໄປທາງຢູ່ໃສ? ທາງຢູ່ສວນໝາກມ່ວງ. ຮະ? ທາງຢູ່ສວນໝາກມ່ວງ. ຢູ່ທາງໃດ? ນີ້ເນຍ ສວນໝາກມ່ວງນີ້ທຸກຄົນເນາະ. ຈັກໜ່ອຍເຮົາໄປຫຼິ້ນບາດໜຶ່ງເນາະ. ໄດ້. ໄປເບິ່ງອັນໝາກມ່ວງສຸກຂອງນ້ອງປາເຢັງ. ຊ່ວງນີ້ກໍມີແຕ່ທາງສວນນີ້ແຫຼະເນາະ. ແມ່ນ. ທາງຫຍ້າ. ແມ່ນ. ໂອ້ ຄັນມີຈັກນີ້ບຶດດຽວກໍແລ້ວ. ແມ່ນ. ແຕ່ວ່າມື້ໜ້າກ່ອນ ຖ້າມີຈັກ ຫຼືວ່ານ້ອງປາໄດ້ໄປແປງຈັກດີແລ້ວກໍ ອ້າຍຊິມາຊ່ວຍຕັດຫຍ້າ ໄດ້ ໃຫ້ນ້ອງປາ. ມື້ວານນີ້ກໍວ່າຊິມາຕັດຊ່ວຍແລ້ວ ແຕ່ວ່ານ້ອງປາວ່າຈັ່ງໃດ ແຊັດຫານ້ອງປາບໍ່ໄດ້ເນາະ. ນ້ອງປາເງິນໂທລະສັບເບິດບໍ່? ແມ່ນ. ເງິນເນັດເບິດແລ້ວ ແຊັດຫາບໍ່ໄດ້. ແລ້ວວັນນີ້ຄັນບ່າວນຶກຊິມາຫານ້ອງປາ ແລ້ວຢ້ານນ້ອງປາບໍ່ຢູ່ເຮືອນຫັ້ນນະ. ແລ້ວວັນນີ້ຕອນ 4 ໂມງ 5 ໂມງ 3 ໂມງເຄິ່ງ ແບບມັນຄ່ຳແລ້ວ ວັນນີ້ເຫັນນ້ອງປາທັກມາວ່າ ເນັດນ້ອງປາເບິດແລ້ວ ຫາກໍເຕີມວ່າຊັ້ນເດ້. ໂອ້ຍ ບໍ່ທັນແລ້ວ ບ່າວນຶກກໍພໍດີກຳລັງຕັດຄລິບຢູ່ເນາະ. ທັກມາຕອນ 3 ໂມງ 4 ໂມງນີ້ລະ. ບໍ່ທັນແລ້ວ ກໍເລີຍມາຫຼິ້ນມື້ນີ້ເນາະ. ມາຊ່ວຍນ້ອງຈັກ 2-3 ນາທີ. ບ່າວນຶກຢູ່ບ້ານກໍຢູ່ລ້າໆ ພີ່ນ້ອງເນາະ ມີວຽກເຮັດ. ມີແຕ່ເລາະເລາະເລັງໆຢູ່ ໄປທຸກໝູ່ບ້ານ. ຜູ້ສາວມົ້ງງາມໆ ຢູ່ບ່ອນໃດລະໄປໝົດ ແຈທຸກມຸມເລີຍ. ເດືອນກ່ອນນັ້ນເນາະ ບໍ່ມີເລີຍເນາະ ຫຍ້ານະ ແບບແປ້ນດີເນາະ ຢູ່ທາງນີ້ນະ. ແມ່ນ. ຮອດໃນນີ້ ຝົນຕົກໃສ່ແລ້ວ ຫຍ້າຂຶ້ນດີໆ. ປູກສະລອຍສະລີກໍດີ. FC ທີ່ເຂົ້າມາໃໝ່ຍັງບໍ່ທັນຮູ້ນ້ອງປາເຢັງເທື່ອເນາະ. ດຽວໃຫ້ນ້ອງປາເຢັງແນະນຳຊື່ອີກຕື່ມເທື່ອໜຶ່ງ ຫຼືວ່າບ່າວນຶກຈະແນະນຳໃຫ້ກໍໄດ້ເນາະ. ນ້ອງປາເຢັງເນາະ ອາຍຸ 17 ປີແມ່ນບໍ່? ແມ່ນ. ຫຼືວ່າ 18 ແລ້ວ? 17 ເນາະ. 17 ປີ ຢູ່ບ້ານກິ້ວແຄມ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອ ທຸກຄົນເນາະ. ນ້ອງປາເປັນຄົນທີ່ນິໄສໃຈຄໍດີ ຮຽນເກັ່ງ ເສັງໄດ້ ໄດ້ໝາກສູນທຸກເດືອນ ບໍ່ໄດ້ເລີຍເນາະ. ໂອ້ ໝາກມ່ວງ ນ້ອງປາ. ໝາກມ່ວງ. ໂອ້ ໝາກມ່ວງຫຼາຍໆ. ໝາກມ່ວງຫຍັງນີ້ນະ? ຂຽວສະເຫວີຍບໍ່? ແມ່ນ. ອໍ ຫອມເນາະ. ແມ່ນ. ຈັກຫອມຈັກມັນບູດ ບໍ່ຮູ້ ກິນແບບນີ້. ໂອ້ ບົງກືບັກກະຫຼາຍ. ເອື້ອຍກຳລັງເຮັດຫຍັງຢູ່ມື້ກີ້ນະ? ເອື້ອຍ ເອື້ອຍຂອງນ້ອງປານະ ແພັກເຄື່ອງ ແພັກເຄື່ອງຢູ່. ອໍ ບໍ່ແມ່ນແພັກອັນນັ້ນບໍ່? ໝາກມ່ວງບໍ່? ແພັກໝາກມ່ວງໃຫ້ອ້າຍ. ອ້າຍເຂົາ ຈັກໜ້ອຍກະເຮົາຖາງຫຍ້ານີ້ແລ້ວ ແລ້ວກະໄປເກັບໝາກມ່ວງຊ່ວຍນ້ອງປາ. ໄດ້. ຫຍ້າກະເປັນຫຍ້າທີ່ມັນບໍ່ແມ່ນຫຍ້າອັນນັ້ນ ມັນເປັນຫຍ້າອ່ອນໆ ມັນບໍ່ໜຽວບໍ່ຫຍາບ ທາງສະບາຍດີ ມີດກ່ຽວເຂົ້າດີ. ນ້ອງປາ. ຫຶ? ນ້ອງປາເກັ່ງແຮງ. ເງຍໜ້າຂຶ້ນແດ່ເນາະ ໃຫ້ FC ເຫັນໜ້າແດ່ເນາະ. ເຫັນແຕ່ໝວກ ເຫັນແຕ່ຫົວ ບໍ່ເຫັນໜ້າເດ້. ດຍອດ ສຸດຍອດ. ເຂົາບໍ່ມາຊື້ອັນນີ້ບໍ່ ໝາກພ້າວບໍ່? ເຂົາຫາກໍມາຊື້ ນີ້. ອໍ ໄດ້ຈັກລ້ານ? ບໍ່ຮູ້. ຮະ? ບໍ່ຮູ້ ອີ່ແມ່ເຂົາຂາຍຊື່ໆ. ເປັນຫຍັງຄືບໍ່ຮູ້ຊັ້ນນະ? ວ່າມັນເຂົາມາລັກເອົານີ້. ຕາບໍ່ໄດ້ຢູ່ເຮືອນເດ້ມື້ນັ້ນ. ນີ້ ແລ້ວໃຜຢູ່? ແມ່ກັບເອື້ອຍ. ນ້ອງປ້າໄປໃສ? ຮະ? ນ້ອງປ້າໄປໃສ? ໄປ ເຂົາລັກຂາຍອັນໝາກພ້າວນະ. ໄປຂາຍໝາກມ່ວງຢູ່ຕະຫຼາດ. ໂດຍ ເຫື່ອໄຫຼໄຂ່ຍ່ອຍ ແລ້ວບັດນີ້ນ້ອງປ້າຂະຫຍັນໝັ່ນເກັ່ງແຮງ. ຝາບໍ່ໄດ້ນ້ອງປ້າ ປົດໝວກອອກໄດ້ ໃຫ້ FC ເຫັນໜ້າໄດ້ເນາະ. ເຫື່ອໄຫຼໄຂ່ຍ່ອຍ ພີ່ນ້ອງເຫັນບໍ່? ບ່າວນຶກ ໂອ້ຍ ມື້ນີ້ບ່າວນຶກກໍໝັ່ນແຮງ ພີ່ນ້ອງເນາະ ໝັ່ນກວ່ານ້ອງປ້າເຍອະອີກ. ຢອກໆ ພີ່ນ້ອງເນາະ ນ້ອງປ້າເກັ່ງກວ່າເນາະ. ມື້ວານນີ້ນ້ອງປ້າກະຖາງຫຍ້າຢູ່ພຸ້ນ ຢູ່ອັນສວນໝາກມ່ວງ ຢູ່ທາງຝັ່ງນັ້ນພຸ້ນເນາະ. ອັນນີ້ແມ່ນ ບໍ່ແມ່ນສວນໝາກມ່ວງ ອັນນີ້ແມ່ນສວນອັນມະພ້າວເນາະ. ຢູ່ໄທເຂົາເອີ້ນວ່າມະພ້າວເດ້. ໂອເຄ ໂອ້ ນ້ອງປ້າໝານແທ້ເນາະ ທັງໝານທັງເກັ່ງ ພີ່ນ້ອງເນາະ. ນີ້ຄືຜົນງານຂອງບ່າວນຶກກັບນ້ອງປ້າເຢັງທຸກຄົນເນາະ. ມື້ນີ້ແບບບ່າວນຶກກໍໝານແບບພິເສດ ພີ່ນ້ອງເນາະ. ຊ່ວຍນ້ອງປ້າຈັກນາທີນີ້ນະ ເຮົາຖາງມາເມື່ອກີ້ນະ ຮອດ 10 ບໍ່? ບໍ່ໄດ້ເບິ່ງ ເນາະ ປະມານ 10 ນາທີແລ້ວກໍໄດ້ຢູ່ໄດ໋ ພີ່ນ້ອງເນາະ. ນີ້ໆ ກ້ອງກໍຈົນຮ້ອນແລ້ວມັນດັບ ພີ່ນ້ອງເນາະ. ດຽວຈັກໜ້ອຍເຮົາໄປເບິ່ງສວນໝາກມ່ວງເບິ່ງໜຶ່ງເນາະ. ບັດນີ້ວຽກຕໍ່ໄປແມ່ນເຮັດຫຍັງ? ເກັບໝາກມ່ວງ. ເກັບໝາກມ່ວງ. ນ້ອງປ້າເວົ້າຄ່ອຍແຮງເນາະ. ເຊີນເວົ້າຄ່ອຍແລ້ວບັດນີ້ໄດ້ຍິນສຽງນ້ອງປ້າໝົດນະ. ນ້ອງປ້າເວົ້າຊຸບຊິບຊຸບຊິບກໍໄດ້ຍິນສຽງແລ້ວບັດນີ້ເນາະ. ໂອເຄ ບັດນີ້ເຮົາຊິໄປໃສ? ເຮັດວຽກຫຍັງຕໍ່ນ້ອງປ້າເຢັງ? ໄປເກັບໝາກມ່ວງ. ເກັບໝາກມ່ວງຢູ່ໃສ? ຢູ່ສວນ. ຢູ່ສວນ. ແມ່ນ. ບໍ່ແມ່ນຢູ່ປ່າພຸ້ນບໍ່? ບໍ່ ຢູ່ສວນ. ມັນອັນນັ້ນເນາະ ອາກາດຮ້ອນແຮງພີ່ນ້ອງເນາະ ມື້ນີ້ເນາະ. ແມ່ນ. ຍ້ອຍຊົງ ຍ້ອຍຊົງ. ວ່າຈັ່ງໃດກໍໄປໃສມາຫັ້ນນະ ວ່າຈັ່ງໃດ ພາສາມົ້ງນະ? ໄປອາຈີລໍ. ໄປອາຈີລໍ. ໄປມາ ເຮົາ ອັນ ບ່າວນຶກ ອັນນີ້ ເບິ່ງແມ່ປ້າ ໄປເຮັດວຽກກ່ອນ. ໄປຕີວ່າ. ໄປຕີວ່າ. ເກັບໝາກມ່ວງແມ່ນບໍ່? ແມ່ນ. ໄປຕີວ່າແມ່ນເກັບໝາກມ່ວງ ຈັກໜ້ອຍກັບຮອດບ້ານກໍລືມໝົດຫຼາຍນະ. ໄປອາຈີລໍແມ່ນບໍ່? ແມ່ນບໍ່? ແມ່ນ. ໄປຫຍັງມາຫັ້ນນະ? ແມ່ນ. ໄປອາຈີລໍ ນ້ອງເນາະ. ໄປອາຈີລໍ ແມ່ນ. ບໍ່ຕ້ອງໄປໄກກໍໄດ້ ນ້ອຍ. ແມ່ນ້ອງຫຼ້າ. ຮະ? ແມ່ນ້ອງຫຼ້າ. ອໍ ແມ່ນ້ອງຫຼ້າແມ່ນບໍ່? ແມ່ນ. ໂອ້ ແລ້ວນ້ອງຫຼ້າບໍ່ໄປເອົາກ້ວຍນຳອັນອີ່ແມ່ບໍ່? ບໍ່ຮູ້. ອໍ ນ້ອງປ້າ. ຮະ? ນ້ອງຫຼ້າຢູ່ ມ.6 ຄືກັນບໍ່? ບໍ່ ມ.5. ມ.5 ເນາະ. ລຸ້ນນ້ອງ. ນ້ອງຫຼ້າກໍໄດ້ທີໜຶ່ງແມ່ນບໍ່? ແມ່ນ. ເຫັນລາວອັນໂພສລົງໃນອັນສະຕໍຣີ. ແມ່ນ ນ້ອງຫຼ້າ ໄດ້ອັນຂອງຂວັນຄືອັນນ້ອງປ້າເລີຍ. ແມ່ນ. ໄດ້ອັນປຶ້ມແລ້ວກໍອັນນັ້ນ. ແມ່ນ. ໃສ່ມັນຫຍັງນີ້ນ້ອງປ້າ? ຮະ? ບໍ່ ເຂົາອັນຕັ້ງເອົາໃສ່ນີ້ແບບ ຢ່າໄປໃກ້ກໍໄດ້ນ້ອຍ. ຢືມຕາກ້ອງ. ມີອັນໜໍ່ໄມ້ສ້າງແລ້ວບໍ່? ມີແລ້ວເດ້. ມີແລ້ວ. ໂອ້ ໂອ້ ມີແຕ່ໜໍ່ດຽວຫັ້ນບໍ່? ແມ່ນ. ໜໍ່ຍາວແຮງພີ່ນ້ອງເນາະ. ນີ້ກໍມີແລ້ວ ແຕ່ວ່ານີ້ຍັງນ້ອຍຢູ່. ໂອເຄ. ໂອ້ ມາຮອດສວນໝາກມ່ວງນີ້ແລ້ວ ອາກາດມັນເຢັນດີເນາະ. ມີລົມພັດມາຄ່ອຍໆ. ໂອ້ ມາຮອດສວນໝາກມ່ວງແລ້ວບັດນີ້. ໂອເຄ ໄປໝາກມ່ວງ ມາເບິ່ງຊື່ໆບໍ່ ມື້ນີ້ ຫຼືວ່າເກັບໄດ້ບໍ່? ໄດ້. ໂອເຄ ເກັບເນາະ ມາຊ່ວຍນ້ອງປ້າເກັບໝາກມ່ວງກ່ອນ. ເຮົາບໍ່ຫາກິນກໍໄດ້ເນາະ ມາເກັບຊ່ວຍນ້ອງປ້າຊື່. ກິນຫຼາຍແລ້ວ ກິນຫຼາຍເຈັບທ້ອງ. ທາງໃດ ທາງໃດນ້ອງປ້າ? ໂອ້ ຫຍ້າຕຶບຢູ່ເດ້ເນາະ ນີ້ເນາະ. ໄປແປງອັນນັ້ນກ່ອນນ້ອງປ້າ. ຮະ? ແປງຈັກກ່ອນເນາະ. ແມ່ນ. ດຽວອາດໄປເບິ່ງໃຫ້ຈັກໜ່ອຍ. ນີ້ ເກັບຢູ່ບ່ອນໃດ? ມັນສຸກແລ້ວບໍ່? ແມ່ບອກໃຫ້ເກັບໂຕນີ້. ໂອ້ ມັນບໍ່ແມ່ນມັນຊິເນົ່າແລ້ວບໍ່ ອັນນີ້ນະ? ສຸກແລ້ວບໍ່ນີ້? ນະ ຈັ່ງໃດ ເອົາຂຶ້ນເອົາບໍ່? ນ້ອງປ້າ ຂຶ້ນເອົາກໍໄດ້. ເອົາກໍໄດ້. ມັນອ່ອນແລ້ວບໍ່? ມັນອັນນັ້ນແລ້ວບໍ່? ຮະ? ຄືບໍ່ໃສ່ຊັ້ນ? ເອົາຂີ້ເຫຍື້ອຖິ້ມກ່ອນເນາະ ຖິ້ມກ່ອນ. ບໍ່ຂຶ້ນບໍ່? ຂຶ້ນໄປກໍໄດ້. ຂຶ້ນໄປກໍໄດ້. ໂອ້ຍ ອາກາດຮ້ອນແຮງເນາະ ນ້ອງປາສູ້ຊີວິດແຮງ ແດດຮ້ອນເນາະ ເກັບໝາກມ່ວງທາງຫຍ້າສວນ. ໂອ້ ອັນນີ້ຕ້ອງເອົາຈັກມາຕັດແລ້ວມັນຈຶ່ງນັ້ນເດ້. ໂອ້ ເອົາອັນນັ້ນ ເອົາກ່ຽວນີ້ ທາງເອົານີ້ ໂອ້ ມັນອັນນັ້ນ ມັນຊ້າ. ນ້ອງປາ ຕ້ອງໄດ້ແປງຈັກກ່ອນລະ. ມັນເຫີມບໍ່ ຫຼືວ່າຈັ່ງໃດ? ມັນແກ່ແລ້ວ ແກ່ຕຶກ ມັນຕຶກແລ້ວເນາະ. ແກ່ແລ້ວ. ອໍ ອັນນີ້ເຮົາເອົາຖົງຢາງມາໃສ່ນີ້ ເພື່ອບໍ່ໃຫ້ມັນເປັນຈັ່ງໃດ? ມັນຫຍັງເກາະ ເພື່ອບໍ່ໃຫ້ເປັນແນວໃດ? ບໍ່ໃຫ້ອັນເປັນ ບໍ່ໃຫ້ແມງ. ຮະ? ບໍ່ໃຫ້ແມງກິນ. ບໍ່ໃຫ້ແມງກິນ. ໂອເຄ ໃຫ້ແມງກິນເນາະ. ເອົາຂຶ້ນເລີຍບໍ່? ເອົາຂຶ້ນໄດ້ບໍ່? ເອົາ ມາເບິ່ງນ້ອງປາຂຶ້ນຕົ້ນໝາກມ່ວງກ່ອນເນາະ. ຂຶ້ນເກັ່ງຢູ່ ກໍບໍ່ໄດ້ສູງ. ຮະ? ຂຶ້ນເກັ່ງຢູ່ກໍ. ເກັ່ງຢູ່. ເອົາ ເກັ່ງກໍຂຶ້ນດູ. ແຕ່ວ່າຕົວນີ້ມັນນ້ອຍໂພດນະ. ລະວັງໄດ໋ ມັນຫັກໄດ໋. ເບິ່ງນ້ອງຢ່າຢຽບງ່າອັນນ້ອຍໆມັນເດ້. ໂອ້ ນ້ອງປາເກັ່ງທຸກຢ່າງ. ບໍ່ໃສ່ໝວກແມ່ນບໍ່? ມັນກໍຮົ່ມຢູ່ແລ້ວເນາະ ຮົ່ມນັ້ນມັນ. ນີ້ໆໆ ນ້ອງປາ ໂອ້ ເກັ່ງແຮງ. ນ້ອງປາມັກກິນໝາກມ່ວງບໍ່? ມັກ. ມັກກິນ. ແມ່ນ. ປູກກໍຕ້ອງມັກກິນເອົາເນາະ. ແມ່ນ. ມື້ສວຍນີ້ຊິເຮັດຫຍັງກິນ? ກິນໝາກມ່ວງກັບເຂົ້າບໍ່? ນະ ຊິເຮັດຫຍັງກິນ? ບໍ່ຮູ້. ກິນເຂົ້າລ້າໆບໍ່? ເອົາເຂົ້າເຈົ້າໃສ່. ເອົາເຂົ້າໃສ່ນ້ຳ. ກິນເຂົ້າອາບນ້ຳຄືເຂົາວ່າ. ແມ່ນກໍກິນເຂົ້າອາບນ້ຳ. ແມ່ນ. ຄືອັນນ້ອງໄມ້ກໍວ່າກິນເຂົ້າລ້າໆກໍ ເອົາອັນເຂົ້າເຈົ້າໃສ່ຖ້ວຍ ແລ້ວກໍເອົານ້ຳໃສ່ ແບບກິນ ເອົານ້ຳເປົ່າໆມາໃສ່ ແລ້ວກໍຕັກກິນເລີຍ. ສ່ວນຫຼາຍອັນຄົນມົ້ງເຮົາກິນເຂົ້າລ້າໆນີ້ກໍແຊບໆເນາະ. ແມ່ນ. ຄືອັນ ກໍຍັງຄືອັນໝູ່ປ້າວ່າຊິໄດ້ກິນອັນເຂົ້າເຈົ້າ ຫຍັງເກາະ ເຂົ້າເຈົ້າໝາກມ່ວງ ບໍ່ແມ່ນເຂົ້າໜຽວໝາກມ່ວງ ຊິໄດ້ກິນເຂົ້າເຈົ້າໝາກມ່ວງ. ເຂົ້າເຈົ້າໝາກມ່ວງ ແມ່ນຫຍັງກໍເຂົ້າເຈົ້າໝາກມ່ວງ. ແມ່ນ້ອງປາຍັງເຮັດເຫຼົ້າຢູ່ບໍ່? ເຫຼົ້າຫວານ ເຫຼົ້າໝາກໄມ້ນະ. ບໍ່ເຮັດແລ້ວ. ບໍ່ເຮັດແລ້ວ. ແມ່ນ. ອໍ ແລ້ວອີ່ແມ່ເຮັດຫຍັງ? ແມ່ກໍຢູ່ເຮືອນ. ຢູ່ເຮືອນແລ້ວລະ. ແມ່ນ. ອີ່ແມ່ກໍບໍ່ສະບາຍເດ້ເນາະ. ແມ່ນ ມື້ນີ້ແມ່ບໍ່ຄ່ອຍສະບາຍ. ໃສ່ໝວກບັດນີ້ນະ ຮ້ອນເດ້ນ້ອງປາ. ຈັກໜ່ອຍ FC ຊິວ່າໃຫ້ເບົານຶກແຫຼະເນາະ ໃຫ້ນ້ອງປາຕາກແດດ ໃສ່ໝວກ. ໄດ້ຈັກໜ່ວຍແລ້ວ? ນັບບໍ່? ບໍ່ໄດ້ນັບ. ບໍ່ໄດ້ນັບ ບໍ່ໄດ້ນັບວ່າຊັ້ນ. ພໍແລ້ວບໍ່? ພໍແລ້ວ. ພໍແລ້ວປະ. ອັນນີ້ມັນມາເບິ່ງວິທີນ້ອງມາເອົາໝາກມ່ວງຊື່ໆ. ບໍ່ແມ່ນມາເກັບແທ້ໆເທື່ອເນາະ. ເກັບແທ້ໆນີ້ແມ່ນ ປ້າດ ເປັນ 10 ເປົາພຸ້ນແຫຼະເນາະ. ໄດ້ຮອດ 10 ເປົາບໍ່ນ້ອງປາ? ບໍ່ຮອດເດ້. ນ້ອງປາລະວັງເດ້. ອັນນີ້ເດ້ ອັນນີ້ເດ້ ນີ້ສຸກແລ້ວ. ນີ້ບໍ່ແມ່ນນະ ບໍ່ເອົາເທື່ອ. ນີ້ນະ ບໍ່ແມ່ນແກ່ແລ້ວບໍ່? ມັນຄືອັນດຳໆ ມັນຄືຊິເປັນແມງແລ້ວນະ ແມ່ນບໍ່? ແມ່ນ ເອົາໄປເລີຍກໍໄດ້. ເອົາໄປເລີຍ ຈັ່ງໃດມັນເປັນອັນນັ້ນ ທຳລາຍ. ມີໝາກມ່ວງແດງຕິ. ໂອເຄ ດຽວນ້ອງປາ ໃຫ້ອ້າຍໄປກ່ອນ. ຮອດສ່ຳນີ້ສະບາຍເນາະ ເຮົາເຄີຍເຮັດວຽກມາເນາະ. ແມ່ນ. ນ້ອງປາມັນຂະຫຍັນເກັ່ງແຮງພີ່ນ້ອງເອີຍເນາະ. ຖ້າທີ່ໄດ້ເປັນແຟນ ໂອ້ ສຸດຍອດເລີຍ. ນອນກິນນັ່ງກິນເລີຍ. ນ້ອງປາເຕະລົງຫ້ວຍແລ້ວເນາະ. ເບິ່ງຕົວນີ້ກ່ອນ. ທາງໃດ ທາງໃດ? ອໍ ອັນນີ້ກໍສຸກແລ້ວ. ອັນນີ້ກໍສຸກແລ້ວ ມັນເປັນຫຍັງ? ໂອ້ ມື້ນີ້ອາກາດຮ້ອນແຮງພີ່ນ້ອງເອີຍເນາະ. ດີຕົວນ້ອງປາເດ້ເນາະ ບໍ່ມີຈັກຕັດຫຍ້າ ເອົາອັນກ່ຽວທາງເອົາເນາະ. FC ຜູ້ໃດໃຈດີກະຊື້ຈັກໃໝ່ໃຫ້ນ້ອງແດ່ເດີເນາະ. ຈັກຕັດຫຍ້າຮອນດ້າຫັ້ນນະ. ນ້ອງປາຕັດຫຍ້າເກັ່ງເລີຍ. ໄປຕົ້ນໃດອີກນ້ອງປາ? ຕຽມໂຕທີ່ສຸກແລ້ວ ເບິ່ງນີ້ ຕົ້ນໃດ ສຸກແລ້ວ ຕົວນີ້ ເອົາ ອັນນີ້ສຸກແລ້ວ ນີ້ ໂອ້ ໂອ້ ບໍ່ຖ້າເອົາອັນກ່ຽວຕັດເລີຍເນາະ. ນີ້ ໃນນັ້ນກໍສຸກແລ້ວ. ໄປ ອັນໃດສຸກແລ້ວກໍເອົາເກັບໄວ້ ຢ້ານມັນເປັນແມງ ມັນເນົ່າຖິ້ມລາຫັ້ນນະ. ແມ່ນ. ກໍນ້ອງປາວ່າຄອຍແຫ້ງເນາະ. ເບິ່ງໄຟຍັງເປີດຢູ່ບໍ່? ເບິ່ງນັ້ນເດ້ ເບິ່ງນັ້ນເດ້ ເຫຼືອງບໍ່? ເຫຼືອງ. ໂອເຄ. ໂອ້ ອັນນີ້ແມ່ນຮັງແມ່ນຫຍັງນີ້ນະນ້ອງປາ? ຮັງນົກ. ຮັງນົກ. ແມ່ນ. ຮັງໜູຕິ? ບໍ່ ນົກ ຮັງນົກ. ນົກນະ ນ້ອງເຫັນແລ້ວ? ເຫັນແລ້ວ. ເຫັນແລ້ວ. ມັນມີຈັກໜ່ວຍ ໄຂ່ມັນນະ? ບໍ່ໄດ້ເອົາ. ບໍ່ໄດ້ເອົາ. ແມ່ນ. ນ້ອງບໍ່ເຫັນອັນໄຂ່ມັນບໍ່? ເຫັນແຕ່ໂຕແມ່ມັນ. ເຫັນ ເຫັນ. ເຫັນຢູ່. ເຫັນແຕ່ວ່າ ອັນບໍ່ກ້າເອົາຄັບ. ບໍ່ເອົາແຫຼະ ໃຫ້ມັນປ່ອຍທຳມະຊາດມັນເນາະ. ແມ່ນ. ຄັນຄຶດຊິແມ່ນຄົນເດ້ ແມ່ນຄົນເຂົ້າມາລັກເອົາລູກເຮົາເຮັດຈັ່ງໃດເນາະ. ອັນເບິ່ງ ອັນມັນເປັນນ້ຳຢູ່ເນາະ. ນ້ອງບໍ່ເອົານ້ຳຖິ້ມບໍ່? ບໍ່ຢ້ານມັນເນົ່າບໍ່? ເອົາ ນີ້ໆ ເອົານ້ຳຖິ້ມເລີຍ. ໂອ້ ເປັນນ້ຳພີ່ນ້ອງ ນ້ຳຝົນ. ນ້ຳຝົນ. ຊ່ວງນີ້ກໍຝົນຕົກຫັ້ນນະ. ທາງໃດຕໍ່? ຕົ້ນໃດຕໍ່? ຕົ້ນໃດຕໍ່? ນ້ອງຟ້າ. ຮະ? ຕົ້ນໃດຕໍ່? ໝົດແລ້ວ. ໝົດແລ້ວ. ກັບນີ້ ໜັກບໍ່? ອ້າຍຊ່ວຍບໍ່? ບໍ່. ບໍ່ໜັກເນາະ ທຳມະດາເນາະ. ທຳມະດາ. ເຈ້ຍຜູ້ບ່າວຍັງໜັກກວ່ານັ້ນແມ່ນບໍ່? ໂອ້ ບໍ່ເຄີຍໄດ໋. ບໍ່ເຄີຍ. ມີແຕ່ຜູ້ບ່າວອຸ້ມຕິ? ບໍ່. ຜູ້ບ່າວກໍບໍ່ເຄີຍອຸ້ມເທື່ອ. ບັດນີ້ເຮົາຊິກັບເຮືອນເຮົາເນາະ. ແມ່ນ. ອັນໜໍ່ໄມ້ນີ້ກະມີເຫັນແຕ່ໜໍ່ດຽວຫັ້ນເນາະ ນ້ອງປາເນາະ ເຫັນບໍ່? ແມ່ນ. ທຸກຄົນເຫັນບໍ່? ແຕ່ມັນຄືວ່າມີດ້ວງແລ້ວຫັ້ນນະ ມີອັນດ້ວງໃຫຍ່ໆຫັ້ນນະ ດ້ວງອັນສີເຫຼືອງໆຫັ້ນນະ ມັນມັກກິນກໍ. ໂດຍ ນ້ອງປາລອງ ເຫັນຢູ່ແຕ່ວ່າບໍ່ເຄີຍກິນ. ນ້ອງປາລອງຮ້ອງແຮງໆໄປເບິ່ງດູ. ອັນນີ້ໄດ້. ອໍ ໄດ້ແລ້ວ ໄດ້ແລ້ວ. ຄືວ່າມີອັນຖົງຢາງມີໄວ້ຢູ່ເຂດນີ້ນະ ບໍ່ແມ່ນເຂົາກິນໄປຕາມທາງບໍ່? ແມ່ນ. ໂອ້ຍ ລະວັງເດີ. ໂດຍ ອັນນີ້ກະທາງໝົດແລ້ວເນາະ ນ້ອງປາເນາະ. ແມ່ນ. ຄັນມີຈັກຕັດຫຍ້າເນາະ. ແມ່ນ. ບ່ອນເຮົາກໍຕັດ ເອົາໄປຕົ້ມເກືອໝູ ເກືອໝາບໍ່ກິນຕິ? ເກືອແຕ່ໝູເນາະ. ບໍ່ ກິນແຕ່ ມີແຕ່ໝູເນາະ. ແມ່ນ. ມີປາບໍ່ນ້ອງປາ ໜ້ອຍນີ້ ນ້ອງປາ? ໂອ້ ບາງທີກໍມີ. ບາງທີກໍມີ. ແມ່ນ. ນ້ອງປາກໍຝຶກເວົ້າຫຼາຍໆເດີ. ເຫັນໄລຟ໌ສົດຍັງເວົ້າບັກເກັ່ງໆເນາະ. ເອົາແລ້ວ. ຮະ? ຢຽບນ້ຳເດ້. ບໍ່ເປັນຫຍັງ. ສູ້ຊີວິດແຮງພີ່ນ້ອງເນາະ ບໍ່ນຶກເປັນຕາກ້ອງເນາະ. ແລ້ວມື້ແລງນີ້ນ້ອງຊິຖາງຫຍ້າຄືອີກບໍ່? ຖາງ. ຖາງເນາະ. ແມ່ນ. ເກັບໝາກມ່ວງແດ່. ໜັກບໍ່? ປະມານຈັກໂລ ອັນໝາກມ່ວງຢູ່ທາງຫຼັງນະ? ເບິ່ງນະ. ປະມານ 5 ໂລມີບໍ່? ຫົກ ເຈັດ ຈັກໂລນ້ອງປາ? ບໍ່ຮູ້ ປະມານ 5 ໂລເດ້. ປະມານ 5 ໂລ. ແມ່ນ ປະມານຊື່ໆ ປະມານຊື່ໆ. ນ້ອງປາຊິໄປຮຽນພາສາ 你好嗎 你好 我愛你 ແມ່ນບໍ່? 你好嗎. ໄດ້ອັນໃດເດ້? ຮະ? ໄດ້ອັນໃດແລ້ວ? ໃຫ້ນ້ອງປາອັນແນະນຳຊື່ ແລ້ວກະເປັນແມ່ນຫຍັງ ແນະນຳຕົວເອງເປັນພາສາອັນຈີນໄດ້ບໍ່? ໄດ້ຢູ່. ໄດ້ ໄດ້ຢູ່. ມາໜ້ອຍໜຶ່ງກໍໄດ້. ເອົາ ອ້າຍໂອ ອ້າຍ. ບໍ່ເປັນຫຍັງ ບໍ່ເປັນຫຍັງ ມາເລີຍ. ຜິດບໍ່ເປັນຫຍັງເນາະ ອັນນ້ອງປາຫາກໍຮຽນໄດ້ສອງສາມມື້ຊື່ໆເນາະ. ເອົາ ໜຶ່ງ ສອງ ສາມ. ຊິວ່າແນວໃດກ່ອນ? ເອົາ ສະບາຍດີກ່ອນ. 你好。 大家好，我叫熊高胜。 ຕໍ່. 今年我17岁了。 ຕໍ່ໄປ. ບໍ່ມີແລ້ວ. ແລ້ວມັນແປວ່າຫຍັງ? ອ້າຍບໍ່ຮູ້ຊ້ຳ. ເອົາວ່າ ສະບາຍດີທຸກຄົນ ແບບ 大家好 ແມ່ນສະບາຍດີທຸກຄົນ. 我叫 ແມ່ນຂ້ອຍຊື່ ປາ ແມ່ນຂ້ອຍຊື່ແບບ ເອົາຊື່ເຂົ້າຮຽນເນາະ. ແຕ່ວ່າພາສາຈີນແລ້ວເຮົາຕ້ອງເອົານາມສະກຸນຂຶ້ນກ່ອນ. ໂອເຄ. ແລ້ວນາມສະກຸນຂອງປາແມ່ນຊົງເນາະ ແລ້ວຕ້ອງເອົາວ່າຊົງ ໂດຍ ແລ້ວກະເກົາເຊັງ ແລ້ວກະຊົງເກົາເຊິງ. ໂດຍ ໂດຍ. ແລ້ວວ່າອັນຫຍັງເກາະ今年 ແບບວ່າ ຈັກປີ? ອາຍຸບໍ່? ນ້ອງເວົ້າເມື່ອກີ້ນະ. ປີນີ້ຂ້ອຍມີ 17 ປີ. ຄ້າຍໆ ຄືອັນພາສາຫວຽດນາມ ພາສາຫວຽດນາມກໍນາມສະກຸນຂຶ້ນກ່ອນ ແລ້ວຈຶ່ງເອົາອັນຊື່ທ້າຍ ສົມມຸດຄືອ້າຍເນາະ ກອງມະນີນຶກຊີ້ນະ ຄັນຢູ່ອັນຫວຽດນາມຫັ້ນໃດຄືກັນ. ອຸ້ຍ ກັນບໍ່ຫຼຽວຫຼັງນີ້ ຕຳແຕ່ອັນນີ້ແຫຼະເນາະ. ນີ້ທຸກຄົນເນາະ ບ່າວນຶກຍ່າງແບບຖອຍຫຼັງນະ ຄັນບໍ່ຫຼຽວຫຼັງນີ້ ຄືຊິຫົວຕຳຫັ້ນແຫຼະເນາະ. ໂອເຄເນາະ ມື້ນີ້ກໍໄດ້ວຽກຫຼາຍພໍສົມຄວນເນາະ ນ້ອງປາ. ແມ່ນ. ໂອເຄ ດຽວໃຫ້ນ້ອງປາໄປພັກຜ່ອນເພິ່ນໜຶ່ງ ນ້ອງປາກໍຊິເຮັດວຽກຕໍ່ແລ້ວເນາະ. ດຽວບ່າວນຶກກໍຊິເດີນທາງກັບໄປບ້ານກ່ອນເນາະ. ກໍຂອບໃຈນ້ອງປາເຢງຫຼາຍໆເດີ ທີ່ຍັງໃຫ້ບ່າວນຶກມາຫຼິ້ນນຳເນາະ. FC ກໍຄິດຮອດ ຄິດຮອດນ້ອງປາເດີ. ຄິດຮອດຄືກັນ. ໂດຍ ຈັກໂມງແລ້ວຕອນນີ້ນະ? ນ້ອງຊິກິນເຂົ້າແລ້ວບໍ່? ຍັງ 11 ໂມງເຄິ່ງ. 11 ໂມງເຄິ່ງ. ແມ່ນ. ໂອເຄ 11 ໂມງເຄິ່ງແລ້ວພີ່ນ້ອງເນາະ ກະເປັນຕອນ ຊິເປັນຕອນທ່ຽງແລ້ວ ຕອນທ່ຽງແລ້ວພີ່ນ້ອງເນາະ. ກະນ້ອງປາກະຊິກິນເຂົ້າເນາະ ບ່າວນຶກກະຊິເດີນທາງກັບໄປກິນເຂົ້າຢູ່ບ້ານພຸ້ນແຫຼະເນາະ. ມື້ນີ້ກະໄປໄຊຍະມາ ໄປຊື້ຂອງກິນເລັກໆນ້ອຍໆເນາະ ແລ້ວກະໄປຫຼິ້ນຫັ້ນເດ້ເນາະ. ແລ້ວກະມາແວະຫຼິ້ນນຳນ້ອງປາບຶດໜຶ່ງເນາະ. ມື້ນີ້ບ່າວນຶກກະໝັ່ນແບບພິເສດພີ່ນ້ອງເນາະ ຊ່ວຍນ້ອງປາຖາງອັນຫຍ້າສວນໝາກພ້າວໝາກມ່ວງເນາະ. ນ້ອງປາກະໜ້າຮັກສົດໃສເນາະ ເປັນຄົນໝັ່ນຂະຫຍັນເກັ່ງເນາະ ສອບເສັງກະໄດ້ທີໜຶ່ງເລີຍເນາະ ແມ່ນບໍ່? ມື້ນັ້ນກະໃຫ້ FC ເບິ່ງແລ້ວເນາະ. ໂອເຄ ເອົາ ສຳລັບຄລິບນີ້ ນ້ອງປາເຢງກັບບ່າວນຶກກໍຂໍລາພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປ. ນ້ອງປາ ບາຍບາຍ. ບາຍບາຍ. ບາຍບາຍ.